ປາໂທ້ ຫວ່ານໂລດ ຫວ່ານໂລດ ໃຫ້ມັນມາ ອ່ອຍມັນມາກ່ອນ. ນີ້ ພິລຶກແທ້ປານະ. ມີທຸກສາຍພັນເລີຍປາໃນນີ້ ປາເຂັງ ປາຄໍ່ ປາສະຫວາຍກໍມີ. ໂອ້ ປາສະຫວາຍໂຕໃຫຍ່ເນາະ ຄືປາຄໍ່ແທ້. ໂອ້ ເບິ່ງ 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 ມີປາຄໍ່ນຳບາດນີ້. ໂອ້ ແລ້ວມັນກິນລູກປານິນເບິດລະເນາະ. ລ້ຽງ ທັງລ້ຽງປາຄໍ່ພ້ອມບາດນີ້ພໍ່. ໂອ້ຍ ເອົາລົງ ເອົາລົງນ້ອງ. ຄັກໆໆ ແທ້ນີ້ນະ. ມີທັງປາຄໍ່ ມີທັງປານິນເນາະ ລ້ຽງປົນກັນໄດ້. ຫວ່ານບາດໜຶ່ງໄດ້ສີ່ໂຕເນາະ. ສາມ ມີຮອດປາຄໍ່. ສະບາຍດີເນາະທຸກຄົນ ມື້ນີ້ພົບກັບຊ່ອງບໍ່ລອງບໍ່ຮູ້ເຊັ່ນເຄີຍ ແຕ່ວ່າມື້ນີ້ຈະພາທຸກຄົນມາເບິ່ງສວນກະເສດເນາະ ຢູ່ນາຕູ້ພໍ່ນີ້ ກະເສດປະສົມປະສານ ມີໜອງປາ ມີຄອງໃສ່ໄກ່ເນາະ ແລ້ວກະລ້ຽງປາໃນນາເຂົ້າ ນີ້ເດ້. ພືດຜົນຫຼາຍ ປູກຕົ້ນໄມ້ກິນໝາກແດ່ນີ້ ຕົ້ນໄມ້ກຳລັງໃຫຍ່ເນາະ ນີ້ເດ້. ອັນນີ້ເປັນ ມີປາຫຼາຍຊະນິດເນາະ ລ້ຽງໃສ່ນຳກັນນີ້ ຄອງໃສ່ໄກ່ນະ. ແລ້ວກະແບ່ງໂຊນໃຫ້ມັນເນາະ ມັນອາດຈະລົ້ນໄປໄຮ່ນາກະມີເນາະ ແລ້ວກະນີ້ມີປາເຂັງເນາະ ມີປາເຂັງ ມີລູກປາເຂັງນຳ ມາທາງນານີ້ ອູ້ ນັ້ນຢູ່ພີ້. ອີ່ຫຍັງບ່ອນໂບະໆຢູ່ນີ້ ນີ້ ນີ້ເດ້ ອີ່ຫຍັງປາຊິວນີ້ ບ່ອນໂບະໆຢູ່ນີ້ ມີຫຼາຍຊະນິດເນາະ ປາ. ເຫັນແຕ່ບ່ອນ ບໍ່ເຫັນໂຕປາເນາະ ຫຼືວ່າເປັນເພາະມັນນ້ຳຂຸ່ນບໍ່? ບ່ອນເຕັມຢູ່ ຫາກບໍ່ເຫັນໂຕປາ. ລູກປາເຂັງບັກຫຼາຍ. ມີລູກປາເຂັງ ລູກປານິນເນາະ ປານິນແຜ່ນະນີ້ທຸກຄົນ ມັນເກີດລູກ ເກີດແມ່ແຜ່ລູກຢູ່ນີ້ ເພາະວ່າເອົາມາລ້ຽງປະມານ 4-5 ເດືອນລະ ໂຕໃຫຍ່ ໂຕແມ່ມັນມາລ້ຽງ ອັນນີ້ອອກລູກເຕັມ ແຕ່ລູກປານິນນະ ບໍ່ໄດ້ສັງເກດເຫັນບໍ່? ລູກປານິນເຕັມໝົດເລີຍນີ້. ໂອ້ ຕູ້ພໍ່ເຮັດຫຍັງ? ໄປເບິ່ງດູ ຫວ່ານແຫຢູ່ຄອງແລ້ວນີ້. ບໍ່ໄດ້ກໍງຶດແລ້ວເນາະ ຫວ່ານແຫຢູ່ຄອງເລີຍ. ນີ້ເດ້. ພຸ້ນນະ ອີ່ຫຍັງ ປາຢູ່ຫັ້ນ. ໂອ້ໂຫ ເຮີ້ຍ ມີປາຄໍ່ຫວາ ຄືປາຄໍ່ແທ້. ໂອ້ ເບິ່ງດູ ເບິ່ງດູ ມີປາຄໍ່ນຳບາດນີ້. ໂອ້ ແລ້ວມັນກິນລູກປານິນເບິດລະເນາະ. ລ້ຽງ ທັງລ້ຽງປາຄໍ່ພ້ອມບາດນີ້ພໍ່. ໂອ້ຍ ເອົາລົງ ເອົາລົງໜອງ ຄັກໆ ຄັກແທ້ນີ້ນະ. ມີທັງປາຄໍ່ ມີທັງປານິນເນາະ ລ້ຽງປົນກັນໄດ້. ອັນຕົວນ້ອຍນີ້ເອົາປ່ອຍລົງຄືເກົ່າ. ກັດໄດ້ລູກ. ກັດໄດ້ລູກ. ຫວ່ານບາດໜຶ່ງໄດ້ສີ່ໂຕເນາະ. ສາມ. ຮອດປາຄໍ່. ໂອ້ຍ ເປັນຕາຫວ່ານເດີ ປາຄໍ່ໄປປີ້ງເນາະ. ລ້ຽງປານິນປົນປາຄໍ່ກໍເບິດຫັ້ນຕິ ລູກປານິນນະ. ເບິດດອກ ຫຼາຍນະ ມັນກິນນະ ເປັນອາຫານນະ. ວ່າລູກປານິນສັບລາບຢູ່ນະ. ປານິນແມ່ນ ລູກປາກມັນນະ. ມັນແຜ່ຫຼາຍອີ່ຫຼີເນາະ. ລູກປາກມັນນະ. ບໍ່ ປານິນນີ້ເດ້ ເບິ່ງໃກ້ໆ ແມ ລູກປານິນນະ. ປາຫຍັງຄືໂຕດຳໆ. ພໍລະ ພໍລະ ຫວ່ານຫຼາຍ ພໍແລ້ວ ພໍແລ້ວ. ພຸ້ນ ບ່ອນນະ. ບໍ່ແມ່ນ. ຫວ່ານໂລດ ຫວ່ານໂລດ. ເອົ້າ ເບິ່ງດູ ເປັນຈັ່ງໃດ? ເອົາປາຄໍ່ອີກເດີ ຈັກສອງສາມໂຕນີ້ ເອົາໄປຕົ້ມສົ້ມນີ້ນະ ປີ້ງກະແຊບ. ນີ້ກະເປັນໄຮ່ນາເນາະ. ໄຮ່ນາ ເຮົາລ້ຽງແບບໃສ່ນາເຂົ້າເລີຍນະ. ຢາກກິນຍາມໃດກໍມາຫວ່ານກິນໂລດນີ້. ເຂົາລ້ຽງ ນີ້ເດ້ ປາອີ່ຫຍັງບາດນີ້ນະ ບົວໆ ຢູ່ນີ້. ໂອ້ ປາຄໍ່ໄດ້ອີກລະ. ໂອ້ ປາດຸກ ມີປາດຸກນຳ. ອໍ ປາເຂັງໃຫຍ່ນະ ປາເຂັງພັນນະ. ມັນກໍຄັກແທ້ເນາະ ມັນມີເກືອບທຸກສາຍພັນເລີຍ ທຸກປາເລີຍນີ້ ໄຮ່ນາໄຮ່ນີ້. ປາເຂັງ ປາເຂັງ ປາດຸກ ອີກຕົວໜຶ່ງ ອີກຕົວໜຶ່ງ ປານິນເນາະ. ເອີ ປາດຸກບໍ່ ປາດຸກມັນຕົວນ້ອຍພຸ້ນບໍ່? ເອົາແຕ່ປາເຂັງນີ້ໄປປີ້ງນະ ແຊບ. ເອົາລະ ຢ່າມັນປັກເວີຍ ຫຼອນເວີຍ. ອັນນີ້ຄັນຜູ້ໃດໄດ້ເບິ່ງຄລິບ EP ໂຄກໜອງນາເນາະ ຊິເຫັນຕອນມີລົດ ຄລິບທີ່ມີລົດຈົກຫັ້ນເນາະ. ຕອນນັ້ນກຳລັງບຸກເບີກ ບຸກເບີກວ່າຊິເຮັດຂຸດຄອງໃສ່ໄກ່ອ້ອມນີ້ ແລ້ວກໍລ້ຽງປາເນາະ. ຜ່ານໄປປະມານ 7-8 ເດືອນເນາະ. ຕອນນີ້ເຮົາກໍໄດ້ເຮັດນາ ແລ້ວກໍມີຄອງໃສ່ໄກ່ເບິດນີ້. ຄອງນີ້ມີເຕັມແຕ່ປູແຕ່ປາເນາະ. ມີປູມີປາ ມີຄົນງາມພ້ອມເດີ. ມີວ່າຄົນງາມນະ ງາມນະ ຄົນງາມໃສ່ກໍມີເນາະ. ເຈົ້າຂອງນີ້ນີ້ ຜູ້ໃດຜູ້ນີ້ມາເຝົ້ານະ ມາເບິ່ງໃຫ້ໂຄກໜອງນາເຮົານີ້ນະ ນ້ອງສາວນີ້ນະ. ນີ້ກໍປູກໝາກມີ້ເນາະ ຕົ້ນມີ້ ນີ້ ເປັນແຖວນີ້. ທາງພຸ້ນກໍແມ່ນໝາກພ້າວເນາະ ໝາກພ້າວ ພ້າວນ້ຳຫອມ ໝາກພ້າວໄຟ ອ້ອມໝົດນີ້ ແມ່ນໝາກໄມ້ກິນໝາກເບິດແຫຼະ. ມີຕົ້ນທຸລຽນນຳ ອາໂວຄາໂດນຳ. ໂອ້ ມີຫຼາຍໆໝາກໄມ້ເນາະ. ນີ້ໝາກຂາມອີກ ໝາກຂາມຫວານ. ປູກທຸກຢ່າງທີ່ເຮົາມັກກິນນະ. ເຮົາຄິດວ່າເຮົາຢາກກິນຫຍັງ ເຮົາປູກເລີຍນີ້ເດ້. ນີ້ເປັນໂຄກໜອງນາເນາະ ນາຕູ້ພໍ່. ຄືປາສະຫຼາມໃຫ້ນະ ເບິ່ງດູ ປາສະຫຼາມຕາຍວະນີ້. ໂອ້ ຄືເວີຍ. ແມ່ນຜ້າຢາງດຳທີ່ເພິ່ນເອົາມາປູເນາະ ມັນຟູຂຶ້ນມານີ້. ອໍ ຫວ່ານແລ້ວບາດນີ້. ຕົ້ນຫຍັງເຈົ້າ? ຕົ້ນອັນນັ້ນຕິນີ້ ມັງຄຸດຫວາ? ໂອ້ ຕົ້ນອັນນັ້ນ ໝາກມອນໄຂ່ ນີ້ນີ້. ທາງພຸ້ນກໍແມ່ນ ໂຊນພຸ້ນກໍແມ່ນຕົ້ນໝາກນາວ. ປູກທຸກຢ່າງເນາະ ປູກທຸກຢ່າງທີ່ກິນໄດ້ໃນສວນນີ້ ໃນໂຄກໜອງນາເຮົານີ້. ມີໝາກກ້ວຍ ມີອ້ອຍ ມີມັນເນາະ ມັນຕົ້ນ. ແນມເບິ່ງນ້ຳນີ້ກໍມີປາ ແນມເບິ່ງທົ່ງນາກໍມີເຂົ້າ. ເອົ້າ ຕູ້ພໍ່ຊິເຮັດເດີບາດນີ້ ເບິ່ງດູ ມາລຸ້ນດູ ມັນຊິໄດ້ຈັກໂຕ? ຫຼັບຕາຫວ່ານກໍຍັງໄດ້ນະ ເພາະວ່າມັນຄອງນ້ອຍໆເອງເດ້. ມັນມີປາເດ້ ປາເຂັງໃຫຍ່ເດ້. ປາເຂັງໃຫຍ່ບໍ່? ມາລຸ້ນເບິ່ງເນາະ. ບໍ່ໄດ້ດອກ ມັນ ຊິໄດ້ປາເຂັງໃຫຍ່ບໍ່? ຫາເຫີແລ້ວ ເຂັງພັນ ອອກພຸ້ນລະ. ມີຮອດປາຕະພຽນເນາະ ປາທັບທິມ. ໂອ້ຍເດ້ ປາເຂັງໃຫຍ່ນະ ໃຫຍ່ອີ່ຫຼີເດ້ນີ້ ພຸ້ນນະ ເບິ່ງ. ລຸງດູ ພຸ້ນນະ 4 ນິ້ວ 4 ນິ້ວ ສ່ຳ 4 ນິ້ວພຸ້ນນະ. ປ່ອຍໃຫ້ຫຍັງ? ໄປປີ້ງຕໍ່ ປີ້ງທຸກຄົນ. ເອີ ເອີຍ ອາຫານແລງນີ້ນະເນາະ. ອາຫານແລງ. ຢາກກິນປາກໍມາຫວ່ານເອົາແປັບດຽວ ຄາວດຽວເນາະ ບໍ່ຮອດ 20 ນາທີ. ເອົາອາຫານລົງ ທ້ອງ ເຂົາຊື້ກໍດອກໄມ້ລະ ຊື້ຫຍັງ. ຄືດອກໄມ້ທອງ. ຫຍັງ ຕັກແຕນຫວາ? ເອີ ຕັກແຕນ ຕັກແຕນຕຳເຂົ້າ ຕຶກ ແຕນອີ່ເຫງົ້າ ຕຶກ. ໃນທົ່ງນານີ້ມີປາບໍ່ລະນີ້? ມີທັງປາທຳມະຊາດ ແລ້ວກໍມີທັງປາລ້ຽງເນາະ ປົນກັນຢູ່ນີ້ ປາດຸກ ປາເຂັງ ເຂັງນາ ປາເຂັງພັນ. ໄປຫວ່ານຢູ່ໜອງບໍ່ບາດນີ້? ໄປຫວ່ານອີກບາດໜຶ່ງ. ເອົາ ມັນມາ ກຳລັງມານີ້. ປາດຸກຢູ່ໃສບາດນີ້? ປາດຸກ ປາດຸກຢູ່ທາງພຸ້ນ. ອາຫານແລງເນາະ ຢູ່ໄຮ່ຢູ່ນາ. ວິຖີຊີວິດຊາວນາເຮົາ. ເອົາ ເບິ່ງດູ ຂຶ້ນດູ ໄດ້ອີກບໍ່ປາເຂັງພັນນີ້? ປີນຢູ່ເທິງພຸ້ນ ປີນຢູ່ເທິງພຸ້ນ ເບື້ອງ ປີນໄປທາງພຸ້ນເບິດ. ຕຳແລ້ວເນາະ. ມັນໝຸ່ນອອກ ມັນຮື້ ຊ່ອຍກັນຮື້ອອກແລ້ວຊະ ໄດ້ແຕ່ຟອດ. ຕຶກໆໆໆ ນັ້ນນະ. ແໝ່ ໄດ້ແຕ່ປາທອງ ບາດໃດບາດນັ້ນ. ໂອ້ ບໍ່ໄດ້ ບໍ່ໄດ້. ປານິນນ້ອຍ ຕຳບັກຫີນ. ຕຳບັກຫີນ. ໄປໜອງໃຫຍ່ພຸ້ນເລີຍ. ນະ ໄປໜອງເກົ່າເມື່ອກີ້ໄດ້ປາຄໍ່ນະ. ຮະ ເຂົ້ານີ້ກໍບໍ່ໄດ້ໃສ່ປຸ໋ຍເຄມີເນາະ ໃສ່ແຕ່ປຸ໋ຍຊີວະພາບ ແລ້ວກໍຕັດຫຍ້າ ເພາະວ່າເຮົາບໍ່ໃຫ້ທຳລາຍປາເດ້. ເອົາລົງໄປ ພໍຫວ່ານລະ ດູ. ແຕ່ມັນເບົາ ແຕ່ເບົາແລ້ວປາມັນມ່ວນ. ເອີ ເໝາະສຳລັບຫວ່ານນີ້ແຫຼະ ນ້ຳຕື້ນໆນີ້ແຫຼະ ແຮ່ຕີນເບົາ. ແຮ່ດີໆ ແຮ່ຕີນໜັກໆ ໄປຫວ່ານລົງໄປ. ແຮ່ຕ້ອງແຮ່ອັນນັ້ນ ໄດ້ປານິນໃຫຍ່ແລ້ວບັດນີ້. ມຶງດູ ມຶງດູ. ໂອ້ ໂຕໃຫຍ່ແລ້ວບັດນີ້ ໂຕໃຫຍ່ ໂຕໃຫຍ່. ອໍ ໂຕແມ່ພັນມັນລະນີ້ນະ. ໂຕນີ້ສ່ຳ 5 ນິ້ວເລີຍ. ໂຕດຽວໂຄໂລ. ເອົາໄປເມືອ. ແກງລະ ພໍແກງລະ. ຢູ່ໜອງໃຫຍ່ແລ້ວມຶງ. ບ່ອນຍາວ ໃບບັກໝີ່ອ້ອມທີບອ້ອມແດນຢູ່ສວນມັນກໍຫຼາຍ ໃບບັກໝີ່ນະ. ຕົ້ນບັກໝີ່. ນີ້ຕົ້ນໝາກຖົ່ວລຽນທີ່ປູກໄວ້ເນາະ ປູກໄດ້ປະມານ 3 ເດືອນ 3-4 ເດືອນພຸ້ນ. ຕົ້ນນັ້ນກະຕົ້ນຖົ່ວລຽນເນາະ. ອັນນີ້ຕູ້ພໍ່ຊິຫວ່ານໃສ່ໜອງນີ້ບັດນີ້. ເອີ ຫວ່ານເລີຍທອງ ເດ້ ປາໂທ້ ເອີ ຫວ່ານໂລດ ຫວ່ານໂລດ ໃຫ້ມັນມາ ອ້ອຍມັນມາກ່ອນ. ນີ້ ພິລຶກແທ້ປານະ. ມີທຸກສາຍພັນເລີຍປາໃນນີ້ ປາເຂັງ ປາຄໍ່ ປາສະຫວາຍກໍມີ. ໂອ້ ປາສະຫວາຍໂຕໃຫຍ່ເພາະ ປານິນໃຫຍ່ກໍມີ. ທອງ ມາຫວ່ານອີກໄວ້ ມີປາບຶກນຳ. ນີ້ເອົາ ທີ່ພໍ່ຊິຫວ່ານນຳບັດນີ້. ເອົາມາພີ້ ພີ້ ພີ້ ເອົາມາພີ້. ເອີ ເຮັດ ນີ້ ລົງທັນບໍ່? ແຫມັນ ຕີນມັນຟູ ຕີນມັນເບົາ ແຕ່ວ່ານ້ຳນີ້ເລິກເດ້. ເອີ ຫວ່ານແຫບໍ່ມີເຊືອກ ໂອ້ໂຫ ອີ່ຫຼີເວີຍ. ຂອງແທ້ອີ່ຫຼີ ຫວ່ານແຫບໍ່ມີເຊືອກ. ຄາຫວາ ມັນເປັນຜັກເນາະ. ມາລຸ້ນດູຊິໄດ້ບໍ່ ປາຍັງຍາວໆຢູ່. ຂຶ້ນມາພີ້. ຄາຫີນແມ່ນບໍ່? ມີແຕ່ຫີນເວີຍ ມັນກໍເພິ່ງອອກເບິດແລ້ວນັ້ນນີ້. ບໍ່ຢູ່ ຍັງວ່າ ອ້າງຫີນຢູ່ເທິງຊີ້. ພຸ້ນ ໂຕບັກໃຫຍ່ ມັນຂຶ້ນມາເຍີ້ຍໃສ່ນະ. ຂຶ້ນມາເຍີ້ຍແລ້ວເນາະ. ມັນນັ້ນ ໂອ້ ຈ້າງກໍບໍ່ໄດ້ກິນກູ ມັນວ່າ. ກະດຸ້ງກັນດອກເນາະ ໄອ້ໂຕເນາະ ກະດຸ້ງນີ້ໄດ້ຢູ່ເນາະ. ນ້ຳເລິກເດ້ ຍົກຂຶ້ນໂລດ. ອໍ ຄືພໍລອຍໄດ້ຫັ້ນ ປາຊິເກືອບປະຕູນີ້ແຫຼະ. ໂອ້ ປານະ ໄດ້ຢູ່ ບັກໃຫຍ່ ບັກໃຫຍ່ເດ້ ໂຕໃດກໍບ່ອນນະ. ຮະ ມີອັນແຈ່ມຢູ່ ແຫມັນຈຸ່ມແລ້ວດຶງໃສ່ມາໂລດ ຢ່າມັນ ໂອ້ຍ ໄວ້ກໍບໍ່ເອົາ. ປາມັນອອກເບິດແລ້ວ. ເອີ ເອົາແຫນະຂຶ້ນມາກ່ອນນະ. ບໍ່ໄດ້ຊ້ຳບໍ່? ແຕ່ມັນນ້ຳເລິກເດ້. ໂອ້ ມັນບໍ່ທັນປາແລ້ວ. ເອີ ເອົາ ປາຫຍັງຫັ້ນນະ? ມີຕາບອດຕິດຂຶ້ນມາເສຍຫວາ ປາເຂັງ. ປາເຂັງນານີ້ນະ. ແຕ່ວ່າມັນໄກໆແມ່ເພາະ ແຕ່ວ່າມັນບິດ ປີ້ງບໍ່? ໂຂດຫີນນີ້ແມ່ ປ່ອຍລົງຫວາ? ໂອ້ ແລ້ວກໍຕ້ອງມີສາຍກ່ອນ ດຽວໄປຫາສາຍມາມັດກ່ອນແມ່. ພຸ້ນ ຂຶ້ນມາອີກລະ. ບໍ່ທັນ ບໍ່ທັນມັນດອກ. ເອີ ມັນເລິກ ນ້ຳເລິກເດ້ ນ້ຳລິບຫົວມາເດ້ ໜອງນີ້ນະ. ນ້ຳ ເພາະວ່າຍາມຝົນນີ້ມັນຂຶ້ນມາ ປົກກະຕິມັນຊິລຸ່ມໆພຸ້ນ ໂກນ ນ້ຳລິບຫົວພຸ້ນນີ້ນະ. ກໍຄ່ອຍຄ່ຳຍາມແລງຊິມືດແລ້ວເນາະ. ນີ້ໆ ອັນຕົ້ນໝາກທຸລຽນຕົ້ນທີສອງ ອາຍຸ 3 ເດືອນເນາະ. ນີ້ ໄປເຮັດຕີນຄູມັນໃຫຍ່ໆເນາະ. ນີ້ ຜົນງານ. ໂອ້ ນີ້ກໍຜັກແວ່ນເນາະ ປ່າຜັກແວ່ນເບິດລະນີ້. ໄຮ່ນານີ້ ຜັກແວ່ນນີ້ກິນກັບແຈ່ວໜໍ່ໄມ້ສົ້ມນີ້ຄັກສຸດນີ້ນະ. ແມ່ນເບິດລະນີ້. ນີ້ ບໍ່ອຶດແຕ່ແນວກິນພີ່ນ້ອງເນາະ ຢູ່ນານີ້ນະ ບໍ່ອຶດແຕ່ແນວກິນ. ປູປານາໜ້ຽວເນາະ ພືດຜັກຫຼາຍຢ່າງ. ເມື່ອກ່ອນຕຸພໍ່ເຮັດສວນຢູ່ນີ້ເນາະ ປູກເປັນໝາກອຶ ໝາກແຕງ ໝາກບວບ. ນີ້ລະດູນີ້ປູກບໍ່ໄດ້ເນາະ ກໍມາລ້ຽງປາ. ພຸ້ນ ຕາຫວ່ານຢູ່ຫັ້ນອີກລະ. ໂຕນີ້ນີ້ປາຫຍັງໂຕນີ້ນະ? ຮ່ອງໂຕນີ້ ເອີ ສະເພາະປາດຸກເນາະ ຮ່ອງນີ້ນະ ຮ່ອງໂຕອ້ອມ ອ້ອມຕ່າງຫາກປາດຸກນີ້ ບໍ່ໄດ້ເຫັນປົນກັບປາອື່ນ ເພາະວ່າມັນໃຫຍ່ມາແລ້ວມັນຊິກິນປາອື່ນເນາະ ປາດຸກນີ້. ປົນກໍໃຫ້ມັນປົນສ່ວນໜ້ອຍນະ ບໍ່ໃຫ້ມັນປົນຫຼາຍນະ. ເຮົາຊິກັກໃຫ້ປາດຸກ. ໂອ້ຍ ມີຮອດປາເຂັງມາຢູ່ນຳບາດນີ້. ປາດຸກຈັ່ງໃດວະ? ປານິນກໍມີ. ໂອ້ ມັນມາຢູ່ນຳກັນຫວາ? ມັນບືນມາຢູ່ເນາະ. ໂອ້ ປາດຸກ ອໍ ມັນຕໍ່ກັນເດ້. ເຈັບເດີ ມັນຕໍ່ ຢ່າບອກເດ້ວ່າບໍ່ເຈັບນະ ເຈັບເດ້. ປາດຸກຫຍັງ? ດຸກນາເດ້ ດຸກຊອດເດ້. ໂອ້ ປາດຸກພັນນະ. ປ່ອຍຊ້ຳບາດນີ້ ປ່ອຍຊ້ຳບາດນີ້. ປາດຸກອ๋ຸຍເດ້. ປາດຸກອ๋ຸຍ ປາດຸກອ๋ຸຍນະ ປາດຸກອ๋ຸຍ ໄດ້ຢູ່ຕີນເນາະ. ນ້ອຍກໍປ່ອຍລົງ. ເອົາໂຕໃຫຍ່ໆເອົາ. ຫວ່ານເລີຍ ຫວ່ານເລີຍ ຢ່າມັນ. ໄປຂ້າງໜ້າເບິດເນາະ. ພໍກິນແລ້ວຕິນີ້. ເບິ່ງ ໄດ້ຈັກໂລແລ້ວນີ້ນະ? ເດີ ໂອ້ ປະມານໂລປາຍໜຶ່ງບັດນີ້ ບັກຫຼາຍ ໄດ້ໂລປາຍໜຶ່ງບັດນີ້. ມາໂຊນນີ້ເນາະ ອັນນັ້ນມັນໂຊນທົ່ງນາເນາະ ລ້ຽງປາ. ແຕ່ວ່າສຳລັບໂຊນນີ້ນີ້ແມ່ນລ້ຽງກົບເນາະ ລ້ຽງກົບແລ້ວກະເອົາຜັກບົ້ງແກ້ວມາປູກໃສ່ເນາະ. ຜັກບົ້ງແກ້ວກະຍອດອວບໆງາມເລີຍ. ກົບເດ້ໂຕ ຄືບໍ່ເກັບຜັກບົ້ງແກ້ວແດ່? ເກັບແລ້ວມັນແຕກເດ້ ຍອດມັນນີ້ນະ. ເກັບເອົາແມ່. ຄັນບໍ່ເກັບແລ້ວມັນບໍ່ແຕກ ມັນຊິຍອດດຽວ ຍອດດຽວຢູ່ເດ້. ເກັບແລ້ວມັນແຕກອອກຫຼາຍໆແລ້ວນີ້ ນີ້ເດ້. ໃສ? ນີ້ຍອດ. ໂອ້ ຊິເຂົ້າໄປທີ່ໃດນະ? ເຂົ້າທີ່ໃດ? ໃສ່ກົບນະ. ເຂົ້າມາພີ້. ໂອ້ ມີຫົວອາຫານຫວ່ານບໍ່? ເຂົ້າທາງໃດ? ເຂົ້າທາງໃດ? ມີລ້ຽງກົບນີ້ນະ. ທາງໃດ? ເອົາ ໄອ້ໂຕ ໄອ້ໂຕ ເບິ່ງ ເບິ່ງ ເບິ່ງ. ມັນຈັ່ງເດັດ ມັນຈັ່ງເກີດ ມັນຂອງມັນຊິໄດ້ຂາຍ. ມີທັງປາ ມີທັງກົບເນາະ. ລາວມີແຄ່ໜ່ວຍດຽວຢູ່ໜ້າບ້ານເນາະ ໄດ້ຂາຍຕະຫຼອດ. ມາກິນກົບກໍມາ ຈັບພໍໄດ້ປົ່ນໄດ້ຫຍັງໄດ້ກົບກໍໄດ້. ຕອນນີ້ກໍມືດແລ້ວ ມືດຄັກແນ່ ມືດຄັກມືດແນ່ເນາະ. ກະອັນນີ້ກໍແມ່ນໂຄກໜອງນາຢູ່ນາຕູ້ພໍ່ເນາະ ທີ່ໄດ້ເຮັດລົງມືລົງໄປລະ ກະເປັນເສດຖະກິດພໍພຽງເນາະທຸກຄົນເນາະ. ເຖິງວ່າບໍ່ມີ ບໍ່ເຮັດໃຫ້ເຖິງຂັ້ນວ່າມີເງິນມີຄຳເນາະ ແຕ່ວ່າກະສາມາດເປັນອາຫານເນາະ ເປັນເສດຖະກິດພໍພຽງ ກະມີຄວາມສຸກອີກແບບໜຶ່ງເນາະ. ນີ້ກໍເປັນສວນຕູ້ພໍ່ເນາະ ທີ່ໄດ້ພາທຸກຄົນມາເບິ່ງເນາະ ໃນສວນແຫ່ງນີ້. ໂອເຄ ກະຈະຈົບຄລິບໄວ້ເທົ່ານີ້ເນາະ ມັນມືດລະ. ດຽວຄລິບຕໍ່ໄປຈະອັບເດດສຳລັບສະຖານທີ່ແຫ່ງນີ້ເນາະ ໂຄກໜອງນາແຫ່ງນີ້ວ່າຈະມີຫຍັງແດ່ເນາະ. ຍັງບໍ່ເບິດເທົ່ານີ້ເດ້ ມີຫຼາຍກວ່ານີ້ ກໍຊິອັບເດດຕອນຕໍ່ໄປ. ຂອບໃຈທຸກຄົນທີ່ມາເບິ່ງຄລິບນີ້ເນາະ ແລະ ຂອບໃຈທຸກຄົນສຳລັບການຕິດຕາມເນາະ. ພົບກັນໃໝ່ໃນຄລິບໜ້າ. ເອົາລະ ບາຍບາຍ. ເກັບຜັກບົ້ງແກ້ວເນາະ ເກັບກາງຄືນເລີຍ. ຜັກບົ້ງກໍບໍ່ໄດ້ຕັ້ງໃຈປູກເນາະ ຕັ້ງໃຈມາປູກໃຫ້ເປັນເງິນກົບ ໃຫ້ກົບຢູ່ ໃຫ້ກົບຊົນເນາະ ແຕ່ວ່າໄດ້ເກັບຍອດ.